ສະບາຍດີທ່ານຜູ້ຊົມ ສະບາຍດີ ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ. ປາດໂທ້ ພີ່ນ້ອງ ມື້ນີ້ຜູ້ໃດຄົວກິນໃຫ້ກິນ? ອ້າຍເຟືອງບໍ່? ປາດ ພີ່ນ້ອງເອີຍ ໂອ້ຍ ພາກັນອອກໄປກິນຢູ່ນອກກັນບໍ່ເນາະ? ກວາງເດ້ ແທ້ບໍ່ເສັດ ໄກ່ນ້ອຍຫັ້ນນະ ເນາະ ໄກ່ອັນໂຕບັກໄລ່ລ້ຽງຫັ້ນນະ ລູກມັນນະ ສາມໂຕບໍ່ເຂົ້າແຫຼະ. ໂອ້ ກິນເອົາກໍກິນຊັ້ນນະ. ປາດໂທ້ ກຶບນີ້ ກິນນຳກັນນີ້. ໂອ້ໂທ້ ມື້ນີ້ມາຄົວກິນຢູ່ພີ້ເລີຍຫວາ? ໂອ້ ສຸດຍອດ. ອ້າວ ຕັ້ງນອກໜ້ອຍໜຶ່ງ ເອົາ ປຽກ ປຽກ ເອົາມາ ມາກິນເຂົ້າ ກິນເຂົ້າກັນ. ໂອ້ ດີໃຈ ດີໃຈເນາະ. ປານມາກິນນຳກັນ. ນ້ອງນະ ໄດ້ລະ ນ້ອງກິນນຳອັນນັ້ນ ນ້ອງຈະກິນນຳເມຍ. ກິນເຂົ້າ ນູນ ລະກິນເຂົ້າເດີນູນ. ຢູ່ນີ້ ບໍ່ຢາກ ເຫັນເມຍມາລະບໍ່ຢາກ. ກິນໂລດ. ໂອ້ ມ່ວນ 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 ພາບບັນຍາກາດນີ້ພີ່ນ້ອງເອີຍ. ເບິ່ງກ້ອງແດ່ ເບິ່ງກ້ອງ ເບິ່ງກ້ອງ ສາວຕິກ. ເອົາ ຍົກໂປ້ແດ່ ສາວລີ. ມື້ນີ້ມີຄົນມາຂໍຂອງກິນໃຫ້ກິນ. ນັ້ນ ນີ້ນະ ກິນ ນີ້ ນ້ອຍກິນເຂົ້າເນາະ. ນີ້ ມາບອກວ່າ ເຖົ້າມີ ນອນ ນອນ ລຸກ ນອນ ນອນຫັ້ນແຫຼະ ນອນ. ເອົາໃຫ້ມັນລຸກນັ່ງ. ກິນເຂົ້າ. ໂອ້ ດີໃຈເນາະ ກິນເຂົ້າຮ່ວມໜ້າຮ່ວມຕາກັນພີ່ນ້ອງເອີຍ. ແມວ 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 ປາດ ດຽວນີ້ເຮົາເຊັດອັນໃດແມວນີ້ ຫື ໄປໂລະກິນ ແມ່ນຂີ້ແປະໄຟຫັ້ນເຕັມ. ເອົາ ຢູ່ເຮືອນເຮົາກໍເຕັມ. ໄປໂລະ ໄປໂລະ ໄປໂລະກິນໄກ່ນ້ອຍໝົດດຽວນີ້ນະ. ໄກ່ນ້ອຍບັກຫຼາຍໝົດເລີຍ. ໄກ່ນ້ອຍມື້ວານນີ້ເທົ່າໃດ ອ້າຍ ເຈັດໂຕເນາະ. ເຈັດໂຕ ຍັງສອງໂຕ. ມື້ນີ້ຍັງເຫຼືອສອງໂຕ. ເບິ່ງຊັ້ນເຮົາ ຢ່າ ແນວນີ້ ແມວນີ້ແມ່ນແມວເຂົາເອົາມາ ເຮົາຊິໄດ້ເກັບສະເປົາອອກພັນສາແລ້ວກ່ອນ. ອອກພັນສາແລ້ວເຮົາເກັບ ເກັບສະເປົາແລ້ວໄປຖອກໄວ້ຢູ່ວັດເລີຍ. ລ້ຽງມັນບໍ່ປະໂຫຍດນະແມວ. ແມວກໍບໍ່ຄັກ ມັນຂີ້ ຂີ້ເໝັນ ນີ້ນະ ຂີ້ເໝັນເນາະ. ເໝັນ. ເບິ່ງເຮືອນ ອັນນີ້ຂີ້ໝົດ ອັນນີ້ກໍຂີ້ນະ. ແມ່ນ ເພາະວ່າຈຳເປັນເດ້ ເພາະມັນເຂົາເອົາມາເດ້ເນາະ. ເຮົາບໍ່ແມ່ນເຮົາເອົາມາ ມັນບໍ່ແມ່ນເຜົ່າຕົງເຫຼືອງເອົາມາເດ້ພີ່ນ້ອງ. ເຂົາເຈົ້າໃສ່ເປົາແລ້ວລົດຊິງຂີ່ລົດມາແລ້ວມາຖອກໃສ່ເຂດນີ້ນະພີ່ນ້ອງເອີຍ. ເຮົາກໍຈຳເປັນເດ້ພີ່ນ້ອງເອີຍ. ເອົາໄວ້ ບັດນັ້ນເຮົາອອກໄປປ່ອຍຢູ່ວັດເອົາ. ອ້າວ ບ້ານໃດເອົາມາ ເຮົາກໍໄວ້ບ້ານນັ້ນແຫຼະ ບໍ່ສົນໃຈ. ຄັນມັນບໍ່ກິນມາໄກ່ນີ້ເຈັດໂຕ. ກໍໄດ້ຫຼາຍແລ້ວ. ຖືວ່າເຮົາມີແຜນພີ່ນ້ອງເອີຍ ເຮົາມີແຜນຈະເດີນທາງໄປອັນໄຊຍະບູລີ ແລ້ວກໍນະຄອນຫຼວງພະບາງພີ່ນ້ອງເອີຍ. ເອົາສ່ຳນີ້ແຫຼະໄປເນາະ. ນີ້ ໄປແລ້ວຈອມໄປບໍ່ຫື? ມັນຈະໄປເນາະ. ເອົາໄປນຳແຫຼະ ມັນຢູ່ມັນເລາະເດ້ອີຈອມເນາະ. ລີເນາະ ໄປທ່ຽວບຸນເນາະ ໄປທ່ຽວຫຼວງພະບາງເນາະ. ພາກັນກຽມເຄື່ອງໄວ້ເດີ ອາທິດໜ້າເດີ. ອ້າຍຊິຊື້ ກໍບໍ່ນອນຊ້ຳມື້ຄືນ ຊື້ອັນ ຊື້ແພມເພີດ ໄປມາສອງ ຊື້ແພມເພີດໄວ້ໃຫ້ອັນບຸນຫຼອດໄປນຳເດີເນາະ. ກຽມເຄື່ອງ ເບິ່ງຫາກັນໃຈເຄື່ອງດີໆເດີ. ໄປ ເຮົາກໍໄປຂາຍຢາໄປເດ້ ພີ່ນ້ອງເອີຍເນາະ. ເພາະວ່າກຽມຊິເຮັດນາເດ້ພີ່ນ້ອງເອີຍ ຢາກໄດ້ເງິນເຮັດນາ. ໂອ້ ເງິນຂາຍຢາທີ່ຜ່ານມາໄປງົມໃສ່ອັນເທິງ ໂອ້ເນາະ ໝົດ ງົມໃສ່ເຮືອນ ໃສ່ເຮືອນໝົດພີ່ນ້ອງ 600,000 ປາຍ ຈະຮອດ 700,000 ບາດແລ້ວຕິໂຕນີ້. ຢາກໄດ້ໄຖນາອ້າຍ. ແມ່ນແຫຼະ ເຮົາເຮັດນາແລ້ວປີໜ້າມັນໄດ້ເຂົ້າ ເຮົາເຮັດເຂົ້າຂາຍເອົາບັດນີ້ເນາະ. ແມ່ເຖົ້າມີກິນເຂົ້າ ແມ່ເຖົ້າມີ ຕັບແຕັບ ມື້ໜ້າເຮົາໄດ້ເຮັດນາກິນເນາະ. ສັດກັບແບ່ງແກະ ແມ່ລູກ ກິນເຂົ້າແມ່ລູກ ກິນເຂົ້າແມ່ເນາະ. ອາທິດໜ້າ ອາທິດໜ້າອີ່ພໍ່ພາໄປທ່ຽວບຸນກໍ ມັນມັກຂະໜາດນີ້ ກຽມເຄື່ອງ ຊອກເຄື່ອງງາມໆເດີ. ໂອ້ ແມ່ຕາແພດກໍໄປເອົາອັນນີ້ ເອົາຫຍັງ ເອົາຟືນພີ່ນ້ອງເອີຍ. ເພິ່ນ ແມ່ເຖົ້າແພດນີ້ເຂົ້າຄົວກິນເອງເນາະ ແມ່ເຖົ້າມີ? ຈົ່ງໄວ້ລະ ແບ່ງໄວ້ເດ້ ເຂົາຄົນເຖົ້າຄົນແກ່ຈັ່ງຊັ້ນລະ ເອົາບຸນນຳກັນ. ແບ່ງໄວ້. ໂອ້ຍ ຂອບໃຈອ້າຍເຟືອງ ມາຊ່ວຍມາສູ້ພີ່ນ້ອງເອີຍ ມາພັດທະນາຊ່ວຍ ເອົາແທ້ເອົາວ່າ. ຊິ້ນນັ້ນນ້ອງບໍ່ໄດ້ເອົາໄປ ນ້ອງບໍ່ໄດ້ໄປຫຍິບ. ໂອ້ ມັນກໍໄປຫຍິບເອີຍ ຫຍິບ. ສະຕິກກະມີແລ້ວບໍ່ຊິ້ນນະ? ນ້ອງໄປແຕ່ໂຊກ ບໍ່ ຊິ້ນມັນອອກມາຮີ້. ເຂົາກໍຮັດດີໆ ໂອ້ ແມ່ນແລ້ວ ລາວມີລູກເດ້ເນາະ. ບໍ່ ເຂົາບໍ່ສ້າງອັນນັ້ນດີແທ້ ນຸ່ງໂສ້ງນະຄັບ. ເບິ່ງນີ້ຄືເປັນຫຍັງຄົມ. ຊິພາສາວລີໄປທ່ຽວ ສາວຕິກໄປທ່ຽວ ໄປແລ້ວ ໂອ້ ຊິໄດ້ຊອກຄົນມາ ຈ້າງຄົນມາເຝົ້າພີ້ໄດ້ເດ້ນີ້ ຜູ້ໃດຊິມາເນາະ ນູນແລ້ວເນາະ ເອີຍ ນູນເຮົາໄປປຶບ ໄປນູນເຂົາ ໄປ ໄປ ເອົາໂລດ ຂຶ້ນເລີຍ ຂຶ້ນເລີຍ ໄປເລີຍ ໄປເລີຍ ດີ ມາແລ້ວພີ່ນ້ອງ ກິນເຂົ້ານຳກັນ. ພະເອກບາມ ພະເອກ ພະເອກ ມື້ນີ້ສາວຈະມາຢາມເດ້ ມື້ນີ້ສາວນະ ສາວຍຸງຫວາ? ບໍ່ແມ່ນຫລອກ ສາວຫຼຽນ. ສາວຫຼຽນ ເຂົາໂທຫາມື້ຄືນນີ້ ເຂົາຈະມາ ເຂົາຊິມາແລ້ວ. ກິນເຂົ້າ ກິນເຂົ້າ ພ້ອມໜ້າພ້ອມຕາກັນ. ປ້ານີ້ ພາກັນເບິ່ງເດີ ແມ່ເຖົ້າແພດເດີ ແມ່ເຖົ້າມີລະມັກຕີແມ່ເຖົ້າແພດກໍ ນະ ເບິ່ງຊ່ວຍເດີ ບອກກັນວ່າຢ່າໄປຕີກັນ. ເຈັບເອົາ ຈັກເຫັນນ້ອງບໍ່ເຫັນ ຄືເລື່ອນ ບໍ່ເຫັນ ແບບຄືກັນ ຄືກັບຄຳນ້ອຍ ຄືກັບຈຸນັ້ນເລີຍພີ່ນ້ອງ. ເອົາ ຕົວຈິງນີ້ແມ່ເຖົ້າແພດນີ້ມັນໄດ້ໜໍ່ຊຸມື້ກໍ ຈະເບິ່ງແມ່ໜໍ່ມັນເອົາມານະ. ນ້ອງຈອມ ກິນເຂົ້າ ແມ່ເຖົ້າມີ ມາໄດ້ ຂ້ອຍຊິເອົາໃຫ້ເດີ ຂ້ອຍຊິຕັກໄປໃຫ້ເດີ. ບໍ່ມີເຂົ້າແທ້ ແຕ່ບໍ່ໜຶ້ງ ແລ້ວເຂົ້າບັກກະລາ ເຂົ້າ ນັ້ນແຫຼະຂີ້ຄ້ານ ຫັ້ນກໍມີ ນະ ເມື່ອກີ້ວ່າບໍ່ມີເຂົ້າ ເອີຍ ເບິ່ງໄປຢາກຫົວເນາະ ສ້າງໄປຫາໜໍ່ກໍແມ່ເຖົ້າແພດນະ ແມ່ເຖົ້າມີນະ ບໍ່ເຫັນໄປເອົາ ແມ່ເຖົ້າແພດນະ ເຮົາອາທິດນີ້ເຫັນມັນໄປເອົາສາມເທື່ອແລ້ວເດ້. ໂອ້ ແມວນີ້ບໍ່ໄດ້ເລື່ອງເດີພີ່ນ້ອງເອີຍ ກິນໄກ່ ເກັບອອກເບິດເລີຍ. ຢ່າ ຄັນເກັບອັນແມວແມ່ເຖົ້າແພດ ລາວຊິຊ່ອຍລາວເຫັນເດີ ເວລາລາວນອນລາວຄອຍຈັບ ຈັບ ຈັບ. ມື້ຄືນນີ້ແພດບໍ່ໄດ້ຫຼັບອ້າຍ. ມື້ຄືນເຂົາຫຼັບພາ ແຕ່ມື້ຄືນນີ້ເຂົາຫຼັບພາ. ໂອ້ຍ ຢາກເຮັດໄຫ້ຕິ. ອີມີເຂົາກໍແກມເຄື່ອງ ອີມີນີ້. ຜູ້ໃດອີນີ້? ອີມີ. ເປັນຫຍັງຊິນີ້? ອີມີແກມເຄື່ອງແລ້ວມື້ຄືນນີ້ນະ. ແລ້ວເຂົາ ອີແພດເຂົາຫຼັບພາ ເອົາຫີນເອົາມາຫຼັບ. ນ້ອງເຫັນ ນ້ອງບໍ່ໄດ້ຫຼັບ ນ້ອງຊິງເບິ່ງທີ່ແພດຫັ້ນ ເຂົາຫຼັບພາ ແລ້ວຫຼັບ ໄປບໍ່ເນີກບໍ່ໄປ ໄປກໍບໍ່ໄປ ໄປກໍບໍ່ໄປ ອ່ະ ຄ້ານ ອັນນີ້ບັດນອນ ພະປະເວນີ. ພະມັນພາອັນຫັກເຄິ່ງໜຶ່ງຫັ້ນນະ ພະມັນພາກຸດ. ໄປຟັນຍັງຕາຍຍັງ. ຄືວ່າແຫຼະ ເຖົ້າຫຼາຍແລ້ວມັນກາຍເປັນເດັກນ້ອຍເນາະ ຄົນເຮົາເນາະ ເດັກນ້ອຍບໍ່ຮູ້ຫຍັງ ຄືນາງຈອມກັນ ກາງຄືນເລາະ ເລາະ ໂອ້ ຕອນເວັນນອນ ແຕ່ເບິ່ງມື້ຄືນມັນກໍບໍ່ຫຼັບ ນີ້ ມັນມາຫາຢູ່ເຮືອນເຮົາສາມເທື່ອສີ່ເທື່ອ ມັນຢາກແຈະໂລດຕິ. ຕັດຈົນເຮົາຈົນນີ້ລະ ແລ້ວໂທລະສັບ ລືມໂທລະສັບ ມັນໄປຖ່າຍ 300 ປາຍ ໂອ້ ເອົາເບິ່ງໜັງກໍບໍ່ໄດ້ແລ້ວ ໂອ້ ລົບຖິ້ມ ໂອ້ ເຂົາລົບໃຫ້ແລ້ວ ຄືລຽນລົບໃຫ້ ມັນ 300 ລະ ເບິ່ງກໍບໍ່ໄດ້ ໂອ້ເນາະ ມັນຍັງກໍເຕັມໝົດເນາະ. ແມວ ເງິນກັບຫຼິ້ນໝົດ ໂອ້ ສອງມື້ໝົດຄືນໝົດ. ໄອ້ນົນ ອາທິດໜ້າແລ້ວ ອ້າຍ ໄອ້ເຟືອງ ສາວລີ ບຸນຫຼອດ ຕິກ ຈອມ ຊິພາກັນໄປອັນໄຊຍະ ແລ້ວໄປຫຼວງພະບາງເດີ ແລ້ວໄອ້ນູນລະເຝົ້າບ້ານຖ້າອ້າຍເດີ ອ້າຍຊິເອົາເງິນໃຫ້ເດີ. ຄັນວ່າໄປນຳກັນເດີ ສະວ່າບໍ່ຖືກກັບນາງຕິກຫັ້ນນະ. ຕິກ ເຮົານູນໄປນຳບໍ່? ໄອ້ນູນໄປນຳ ເຮົາບໍ່ໄປ. ນາ ຊັ້ນອັນໄອ້ນູນຖ້າເຮືອນເດີ. ຊິໄດ້ໄປຂາຍຢາເດີນາກໍມັນນະ ຂາຍຢາແດ່ ມາອ້າຍກໍຊິເອົາເງິນໃຫ້ແດ່ ແຕ່ວ່າຕ້ອງຢູ່ເຮືອນເຝົ້າເຮືອນໃດ໋ ບໍ່ແມ່ນອ້າຍອອກໄປປຶບແລ້ວ ເອົາໄປກິນເຫຼົ້າ ບໍ່ມີເຝົ້າເຮືອນ ຜູ້ເຖົ້າຢ້ານ. ຄືມື້ນັ້ນເຂົາຕົວະວ່າ ຢູ່ນີ້ຕັ້ງຢາກໄປທ່ຽວນຳອັນນ່າ ເຂົາຢູ່ເທິງເນາະ ມື້ເຮົາມາຝົນຕົກຫັ້ນນະ ແມ່ເຖົ້າມີກໍໄປ ອີ່ຫຼີກໍໄປຫັ້ນນະ. ເມື່ອເຮົາຂີ່ລົດຈັກມານະ ເຂົາໜີໄປກິນເຂົ້າຢູ່ເທິງນະ ເຂົາວ່າເຂົາຢ້ານ ເຮົາສອງຄົນຂີ່ລົດຈັກມານະ ເຮົາມາ ແມ່ອອກໄປ ບັກຫຼອດ ເອື້ອຍລີກະເຈຍໄປ ເຂົາມາຮອດນະ ແຕ່ຈິງເອື້ອຍລີຢາກໄປທ່ຽວຜູ້ບ່າວໃນຊ່າງຫັ້ນ ວ່າຢ້ານ ອາໂຍ ນ້ອງນີ້ໄປໃຫ້ໄປ ເຂົາບອກແມ່ເຖົ້າອີ່ມີຫັ້ນໄປກັບລູກສາວ ເຮົາສອງຄົນກຳລັງຂີ່ລົດຈັກມາ ຊອກບໍ່ມີແລ້ວ ຍາຍຊ່າງຫັ້ນກໍວ່າກິນເຂົ້າຢູ່ນີ້ກໍບໍ່ເປັນຫຍັງ ນາຍຊ່າງ ມັນເບຍຊ່າງ ຊ່າງ ເອີ ວ່າກິນເຂົ້າອີ່ມຫຍັງ ຝົນຕົກແດ່ ຕົກບັກແຮງໆເນາະ ຝົນຕົກບັກແຮງໆ ວ່າອີ່ຖ້າບັກເຊົ້າກ່ອນຍັງຄ່ອຍລົງ ນ້ອງຍັງຄ່ອຍໄປນອນ ເຮົາສອງຄົນແຂ່ງຄົນມາເລີຍ ກຸ້ມ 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 ປ້າເບິ່ງ ຊິໃຊ້ງົບປະມານຊື້ປາຈັກ 100 ໂລບໍ່ອ້າຍ ປາດຸກນະ ແລ້ວມາປ່ອຍໃສ່ຄອງໃສ່ໄກ່ຫັ້ນນະ ເນາະ ແທ້ກໍເນາະ ນ້ຳຫຼາຍກໍບໍ່ໄປເບິ່ງ ເຕັມເລີຍ ເຕັມເອົາກໍປ່ອຍອອກເນາະ ແຕ່ວ່າບັດນີ້ຄັນວ່ານ້ຳໃກ້ຊິແຫ້ງເຮົາກໍໄດ້ໃຊ້ ເພາະວ່ານ້ຳໃຊ້ນີ້ນະມັນຢູ່ແລ້ວເດ້ ແມ່ນ ໂອ້ ເບິ່ງເຮົາໄປໄຂ່ປາມາກ່ອນເນາະ ເຮົາຊື້ຈັກ 100 ໂລມາປ່ອຍເລີຍ ແລ້ວຜູ້ໃດຢາກກິນແຕ່ລະມື້ເຮົາເອົາເບັດໄປຕຶກເນາະ ເຮົາສອນໃຫ້ເຂົາເອົາເບັດແຕ່ລະຄົນເນາະ ໄປຕຶກ ເອີຍ ເຮົາເບິ່ງໄອ້ຈອມມັນຊິໄປກ່ອນໝູ່ ແມ່ນເດ້ ມື້ອື່ນຊິບໍ່ໄດ້ກິນແລ້ວມື້ອື່ນ ແລ້ວມີແຕ່ລະວັງຈຸອັນສວນໝາກໂມນີ້ ເຂົາກໍບໍ່ລັກ ປະກາດເຂົາເດີ ເຈໄດ້ໄປບອກຢູ່ບ້ານກ່ອນ ບ້ານຫັ້ນຫາປະກາດຫ້າມວ່າບໍ່ໃຫ້ໄປລົບກວນ ບໍ່ໃຫ້ຫຍັງຕ່າງເດັດຂາດ ນັ້ນແຫຼະພີ່ນ້ອງເອີຍເນາະ ຖືວ່າເບິ່ງ ອ້າຍຈະໄປພັກຜ່ອນກິນເຂົ້າກິນນ້ຳກ່ອນເດີ ກິນເຂົ້າແຊບໆກັນ ໂອ້ຍ ພີ່ນ້ອງດີໃຈ ອ້າຍເຟືອງເພິ່ນວ່າແຕ່ງຢູ່ແຕ່ງກິນໃຫ້ກິນເນາະ ພີ່ນ້ອງເນາະ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ພີ່ນ້ອງເອີຍ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.